ະບາຍດີທຸກຄົນ ມາເຈີກັບຄລິບໃໝ່ອີກແລ້ວເນາະ ມື້ນີ້ເນາະ. ສຳລັບມື້ນີ້ກໍຕາມເຄີຍ ບໍ່ໄດ້ມາຄົນດຽວ ມາກັບນ້ອງຊາຍທີ່ວ່າມີການປ່ຽນແປງຕົວເອງ ແລະ ພັດທະນາຕົນເອງ ທັງບຸກຄະລິກກະພາບພາຍນອກ ແລະ ພາຍໃນໄດ້ເກີນໄວໃສໆຂອງເພິ່ນເນາະ. ເປັນຜູ້ຊ່ວຍເອື້ອຍ ຜູ້ຊ່ວຍ CEO ຂອງຮ້ານຄ້າໃຫຍ່ຂາຍເຄື່ອງກໍ່ສ້າງ. ກະມາລອງແລກປ່ຽນປະສົບການນຳເພິ່ນເບິ່ງ. ຫົວຂໍ້ທີ່ເພິ່ນຢາກແຊມື້ນີ້ກໍຄືວ່າ ຄວາມສຳພັນຂອງເພິ່ນກັບພໍ່ ຈາກທີ່ບໍ່ຄ່ອຍດີວ່າຊັ້ນຊະ ກັບມາເປັນດີຂຶ້ນ ຮັກກັນຂຶ້ນ ເຂົ້າໃຈກັນຂຶ້ນ ຄອບຄົວມີຄວາມສຸກ ລາວເອງກໍມີຄວາມສຸກ ພໍ່ກໍເຂົ້າໃຈເພິ່ນ ເພິ່ນກໍເຂົ້າໃຈພໍ່. ເຮົາມາຟັງກັນເລີຍເນາະ. ສະບາຍດີນ້ອງບອບ. ໂດຍ ສະບາຍດີ. ສະບາຍດີ. ບອບເລົ່າໃຫ້ຟັງໜ່ອຍບໍວ່າ ຄວາມສຳພັນຂອງບອບແຕ່ເກົ່າກັບພໍ່ເປັນແນວໃດ? ບັນຫາມັນແມ່ນຫຍັງ? ຄວາມສຳພັນແຕ່ເກົ່າເຮົາ ແຕ່ກີ້ນີ້ແມ່ນ ເວົ້າຕອນບໍ່ທັນປະຕິບັດເດີ ຍ້ອນໄປຄອບຄົວ. ປະຕິບັດທຳບໍ? ແມ່ນ ມັນຂຶ້ນກັບຕອນປະຕິບັດ ຕອນເຮົາຍັງບໍ່ເຂົ້າໃຈເທື່ອ. ຕອນນັ້ນນັ້ນ ພໍ່ຫັ້ນເປັນຄົນແບບມັກຕີ ມັກໃຈຮ້າຍງ່າຍຊີ້ນະ. ເພິ່ນຕີແຕ່ເຮົາ ບາດນີ້ເຮັດຫຍັງຜິດກໍບໍ່ໄດ້ດັ່ງໃຈເພິ່ນ. ບາດນີ້ເຮົາກໍຄຽດແຫຼະ ຄຽດຈັ່ງໃດ ມັນຄຽດແບບເຂົ້າຮອດກະດູກດຳພຸ້ນນະ ຄຽດແຕ່ນ້ອຍຈົນໃຫຍ່ມາ ຈົນອາຍຸປະມານ 16 ນີ້ແຫຼະ ເຮົາຈຶ່ງເຂົ້າໃຈເພິ່ນ. ກ່ອນ ກໍຊິວ່າໄປຫຍັງຄ່ອຍເຂົ້າໃຈ. ແຕ່ກີ້ນີ້ພວກເຮົາຍັງບໍ່ຮູ້ບໍ່ແຈ້ງ ຍັງບໍ່ເຂົ້າກັນ ຍັງແບບບໍ່ຖືກກັນເທື່ອແຕ່ກີ້. ແລ້ວເຮົາໄດ້ຝຶກໄດ້ປະຕິບັດ ກໍຄ່ອຍໆເຂົ້າໃຈແຫຼະວ່າ. ບອບເຂົ້າໃຈແນວໃດ? ຫຼັງຈາກໄດ້ຝຶກໄດ້ປະຕິບັດທຳ ບອບມີຄວາມເຂົ້າໃຈພໍ່ ເຂົ້າໃຈຕົວເອງແນວໃດ? ມັນຊ່ວຍແນວໃດ? ເຂົ້າໃຈຕົວເອງແຫຼະ ຕົວເອງໜຶ່ງກໍມັກເປັນຄົນເອົາແຕ່ໃຈແດ່ ກໍຍ້ອນສາເຫດນັ້ນ. ສອງມາກໍແບບວ່າເຮົາຊັງລາວ ຊັງໃນແບບເພິ່ນຕີເຮົາ ໂດຍທີ່ເຮົາບໍ່ຮູ້ວ່າເຮົາຫັ້ນເຮັດຫຍັງໃຫ້ເພິ່ນແດ່ ເພິ່ນຈຶ່ງຕີຊີ້ນະ. ຄືແບບວ່າເຮົາ ໜຶ່ງມາເອົາແຕ່ໃຈ ສອງມັກເວົ້າຄຳຫຍາບ ເວົ້າດ່າ ຊັ້ນຈັ່ງຊີ້ແຕ່ກີ້. ຈົນໃຫຍ່ມາກະບໍ່ໄດ້ຄ່ອຍລົມນຳພໍ່ເລີຍ ແບບມິດ ມິດແບບປິດຕາຍ. ຄວາມໝາຍປະມານແບບວ່າ ພໍ່ຕີແຕ່ ນະ ຕອນນັ້ນ ຕອນເຮົາຍັງນ້ອຍເນາະ ເຮົາບໍ່ຮູ້ວ່າເຮົາເຮັດຫຍັງຜິດ. ແມ່ນ. ແບບພໍ່ບໍ່ໄດ້ອະທິບາຍວ່າ ລູກເຮັດຈັ່ງຊີ້ ເຮັດຈັ່ງຊີ້ ມັນບໍ່ຖືກເດີ ແລ້ວມັນກໍເລີຍເຮັດໃຫ້ເຮົາສົງໄສວ່າ ພໍ່ຄືຕີເຮົາ ເຮົາກໍເລີຍເກີດຄວາມແບບວ່າຄຽດ ບໍ່ພໍໃຈ ແລ້ວກໍຊັງພໍ່ທີ່ພໍ່ເຮັດແບບນັ້ນ. ແມ່ນ. ຫຼັງຈາກເຮົາເຂົ້າໃຈແລ້ວ ເຮົາກໍປະຕິບັດ ເຮົາກໍພິຈາລະນາເບິ່ງວ່າ ອໍ ນີ້ເນາະ ພໍ່ເພິ່ນ ເຮົາບໍ່ໄດ້ຄິດເລີຍວ່າແບບເພິ່ນລ້ຽງເຮົາໃຫຍ່ຂຶ້ນມາຈັ່ງຊີ້ນະ ເຮົາບໍ່ໄດ້ຄິດເຖິງຄຳນັ້ນເລີຍ. ແລ້ວເຮົາໄດ້ມາເຫັນ ເຮົາກໍໃຫຍ່ມາຍ້ອນພໍ່ນີ້ແຫຼະ ເຫັນເພິ່ນທຸ່ມເທ ທຸ່ມເທໃຫ້ເຮົາສ່ຳໃດ ການລ້ຽງ ເພິ່ນກໍຮັກເຮົາຢູ່ ແຕ່ເຮົາຫັ້ນບໍ່ເຄີຍຮັກເພິ່ນເລີຍ ແບບຍັງຊັງຢູ່ຊີ້ນະ. ຈົນອາຍຸຜ່ານໄປ ຜ່ານໄປ ດຽວນີ້ກະ ເພິ່ນກະແບບຫຼິ້ນນຳເຮົາຫັ້ນແຫຼະ ແບບປົກກະຕິ. ບາດນີ້ເຮົາກະບໍ່ຕອບສະໜອງເພິ່ນຊີ້ນະ ແລ້ວກະແບບໂວຍວາຍໃສ່ເພິ່ນຊີ້ນະ ວ່າເພິ່ນມັກມາແຍ່ເດ ຢອກລູກ ເພິ່ນກະມີລູກໃຫ້ຫຼິ້ນນຳເດ ເພິ່ນກະເຫງົາແດ່. ບາດເຮົາແບບ ອໍ ມາເຂົ້າໃຈວ່າ ພໍ່ນີ້ຢູ່ຜູ້ດຽວກະເຫງົາ ເຮົາກະທຸ່ມ ກະລອງແບບສະກິດເບິ່ງ ເຮົາໄດ້ລອງແບບຫຼິ້ນນຳເພິ່ນ ຄືແບບ ມັນຮູ້ສຶກແບບປານໝູ່ອີກຄົນໜຶ່ງຊີ້ນະ ລາວກະແບບສົດໃສຂຶ້ນກວ່າເກົ່າ ເພາະວ່າເຮົາໄດ້ຫຼິ້ນນຳລາວ ເຮົາກະໄດ້ຫຼິ້ນນຳລາວ. ບາດນີ້ ຈາກຕອນທີ່ເຮົາແບບເຄີຍຄຽດ ເຄີຍຊັງ ເຄີຍແບບບໍ່ຮັກເພິ່ນ ກາຍເປັນມາຮັກເພິ່ນ ເອົາໃຈເພິ່ນໄດ້ແບບນີ້. ຈາກທີ່ເຄີຍຄຽດ ເຄີຍຊັງ ແບບເຄີຍເບື່ອໜ້າ ກະກັບມາຮັກຄືເກົ່າ ເພາະວ່າເຮົາເຫັນວ່າເພິ່ນເປັນພໍ່ ເພິ່ນທຸ່ມເທໃຫ້ເຮົາຫຼາຍສ່ຳໃດ ທີ່ແບບໄດ້ມາຈຸດໆນີ້. ກະຍ້ອນຈັ່ງຊີ້ແຫຼະ ຂໍຝາກໃຫ້ທຸກຄົນ ຄັນຜູ້ທີ່ຮັກກະຍິນດີນຳ ຄັນຜູ້ທີ່ຍັງຊັງຍັງຖືກກະທຳ ກະຂໍໃຫ້ພິຈາລະນາ ໃຫ້ໄຕ່ຕອງເອົາ ວ່າເລື່ອງມັນເປັນຈັ່ງໃດຈັ່ງໃດ ເປັນຫຍັງຄືເປັນຈັ່ງຊັ້ນ. ກໍຄືເຮົານີ້ແຫຼະ ເຮົາປະຕິບັດ ເຮົາໄດ້ໄຕ່ຕອງ ເລື່ອງມັນກໍອອກມາເປັນຈັ່ງຊັ້ນຈັ່ງຊັ້ນ ເຮົາຄ່ອຍເຂົ້າໃຈເພິ່ນ. ການປະຕິບັດທຳນີ້ປ່ຽນຊີວິດເນາະ ປ່ຽນຄວາມຄິດ. ແມ່ນ ມັນໄປປ່ຽນຄວາມຄິດເຮົາ ປ່ຽນຄວາມເຂົ້າໃຈ ເຮັດໃຫ້ເຮົາໄດ້ມີໂອກາດເບິ່ງກັບຄືນເຖິງວ່າ ມັນແມ່ນແທ້ບໍ່ວ່າເພິ່ນບໍ່ຮັກເຮົາ ຫຼືວ່າເຮົານີ້ບໍ່ເຫັນວ່າພໍ່ນະຮັກເຮົາ ແລ້ວກະທຸ່ມເທລ້ຽງດູເຮົາ ເມື່ອຍເຮັດວຽກສູ້ເພື່ອເຮົາຫຼາຍສ່ຳໃດເນາະ. ແມ່ນ ກໍໄດ້ມາເຫັນຕົວຈິງນີ້ແຫຼະ. ຍ້ອນການປະຕິບັດທຳແລ້ວ ຈຸດໜຶ່ງທີ່ເອື້ອຍນາງຈັບໄດ້ກໍຄືທີ່ບອກວ່າ ຫຼັງຈາກທີ່ບອກຮູ້ແລ້ວວ່າ ຕົວເອງນີ້ມີແຕ່ຊັງພໍ່ ຄືບໍ່ເຫັນຮັກພໍ່ນີ້ ພໍ່ຕີເຮົາກໍຈິງ ແລ້ວກໍບອກກໍມາເຫັນວ່າເປັນຫຍັງພໍ່ຄືຕີ ຍ້ອນວ່າບອກດື້ ຍ້ອນວ່າບອກເວົ້າຄຳຫຍາບ ຍ້ອນບອກບໍ່ຟັງຄວາມ ບອກມາເຫັນຕອນທີ່ປະຕິບັດເນາະ ແລະບອກກະພະຍາຍາມເຂົ້າໃຈເພິ່ນ ເຫັນວ່າເພິ່ນແບບຢາກຫຍອກລູກ ແຕ່ເກົ່າບອກແບບບໍ່ໄດ້ ບໍ່ໄດ້ສົນໃຈ. ແມ່ນ ບໍ່ໄດ້ໃສ່ໃຈ. ດຽວນີ້ ຫຼິ້ນຄືສ່ຽວເລີຍ ເວົ້າກໍເວົ້າກັນປົກກະຕິ ຄືຄົນກັນເອງເລີຍ ສະບາຍ. ໂດຍ ອັນນັ້ນມັນ ພໍ່ເປັນຫຍັງມາກະໃຫ້ເຮົານວດໃຫ້. ແຕ່ກີ້ນີ້ເຮົາບໍ່ໄດ້ແບບຢາກນວດໃຫ້ເພິ່ນ ບໍ່ຢາກແຕະຮອດເພິ່ນ. ດຽວນີ້ກະຮັກແພງ. ວັນເກີດລ່າສຸດນີ້ກະມີໂອກາດໄດ້ຫອມແກ້ມເພິ່ນເນາະ. ເກີດມາບໍ່ເຄີຍຫອມຈັກເທື່ອ. ເພິ່ນຫັ້ນ ເຮົາກະໄດ້ກາບພໍ່ແມ່. ຂອງຂວັນວັນເກີດກະຄືໄດ້ຮັກພໍ່ແມ່. ເອື້ອຍພູມໃຈໃນຕົວບອກເດ້. ໂດຍ ແລ້ວກະເອື້ອຍ ແບບວ່າມັນມີສອງຈຸດຢູ່ຫັ້ນເນາະ. ຖ້າໃຜແບບວ່າຮູ້ສຶກວ່າບໍ່ຖືກກັນກັບພໍ່ກັບແມ່ເນາະ ອັນນີ້ເອື້ອຍຂໍສະຫຼຸບທີ່ບອກເວົ້າເນາະ ແລ້ວກະໃຫ້ບອກຝາກຕື່ມວ່າ ຖ້າໃຜແບບວ່າບໍ່ຖືກກັນກັບພໍ່ກັບແມ່ ບໍ່ເຂົ້າໃຈ ທຳອິດໃຫ້ເຮົາມາພິຈາລະນາໂຕເຮົາເອງກ່ອນ ແລ້ວພະຍາຍາມເຂົ້າໃຈພໍ່ແມ່ໃນມຸມຂອງເພິ່ນ ແລະ ໃນມຸມຂອງເຮົາ ແລ້ວເຮົາຮູ້ຄວາມຜິດພາດຂອງເຮົາ ແລ້ວກໍພະຍາຍາມເຫັນໃຈເພິ່ນ ຄືສິ່ງທີ່ເພິ່ນເຮັດມາ ທຸ່ມເທເພື່ອເຮົາ ແລະ ການສະແດງອອກຄວາມຮັກຂອງເພິ່ນ ແລ້ວກໍພະຍາຍາມລົດອີໂກ້ລົງມາ. ແມ່ນ. ໄປລົມ ໄປເວົ້າ ໄປສ້າງສາຍສຳພັນ ສ້າງສາຍສຳພັນ ໄປສົນທະນາ ໄປຫຍອກ ເຮັດໃຫ້ມັນ ຄວາມສຳພັນມັນເຟຣຊຂຶ້ນ ມັນແບບໃໝ່ຂຶ້ນ ມັນສົດໃສຂຶ້ນ. ແມ່ນ ສົດໃສກວ່າເກົ່າ ບໍ່ມີຄຽດ ບໍ່ມີຊັງ. ມີແຕ່ຄວາມຮັກ ມີແຕ່ຄວາມຮັກ ມີແຕ່ຄວາມເມດຕາ. ເພາະວ່າຄວາມສຳພັນທີ່ເຮົາຈະຮັກສາໄດ້ ແລະ ພັດທະນາໄດ້ຫັ້ນນະ ແມ່ນມັນຂຶ້ນກັບວ່າເຮົາໃຊ້ເວລານຳກັນ ເຮົາພັດທະນານຳກັນ ເຮົາພົວພັນນຳກັນ ເຮົາສະແດງອອກເນາະ ເຮົາເຮັດເພື່ອກັນ. ບໍ່ແມ່ນວ່າຮັກແລ້ວສ່ຳນັ້ນແລ້ວມັນຊິຢຸດ ບໍ່ ຄວາມສຳພັນມັນບໍ່ຢຸດແຄ່ນັ້ນ. ຄັນເຮົາຢາກໃຫ້ມັນດີຂຶ້ນ ເຮົາກໍຕ້ອງໄດ້ທຸ່ມເທເວລາ ເອົາໃຈໃສ່ນຳກັນເນາະ. ແລະ ບອບຢາກຝາກຫຍັງໃຫ້ກັບຜູ້ທີ່ເປັນພໍ່ ຜູ້ທີ່ເປັນແມ່ ແລະ ຜູ້ທີ່ເປັນລູກ? ໂດຍ ເຮົາກໍຂໍຝາກວ່າ ຜູ້ເປັນພໍ່ກໍຕ້ອງເຂົ້າໃຈລູກນຳ ຜູ້ເປັນລູກກໍຕ້ອງເຂົ້າໃຈພໍ່ ເຮົາກໍຕ້ອງເຂົ້າໃຈເຊິ່ງກັນແລະກັນ. ແລ້ວກະການປະຕິບັດນີ້ມີຜົນດີແຮງ ຜົນດີຕໍ່ຄວາມຄິດ ແລ້ວມັນກະໄດ້ພິຈາລະນາວ່າເລື່ອງເປັນຈັ່ງໃດ ໄຕ່ຕອງຈັ່ງໃດ. ອັນນີ້ຄືສຸດຍອດ. ຂໍຈົບເນາະ. ໂດຍ ຖ້າໃຜຢາກໃຫ້ຄວາມສຳພັນລະຫວ່າງພໍ່ແມ່ລູກດີ ແນະນຳໃຫ້ໄປປະຕິບັດທຳເດີ ບໍ່ແມ່ນເລື່ອງລ້າຫຼັງ ເປັນເລື່ອງທັນສະໄໝ ເພາະເຮົາໄດ້ຮຽນຮູ້ນິໄສເຈົ້າຂອງ ເຫັນຂໍ້ດີຂໍ້ເສຍຂອງຕົວເອງ ແລະ ປ່ຽນແປງປັບເຂົ້າຫາກັນ ເພື່ອຄວາມເຂົ້າໃຈໃນຄອບຄົວ ເພື່ອຊີວິດທີ່ດີຂຶ້ນ ແລະ ມີຄວາມສຸກຂຶ້ນເນາະ. ສຳລັບມື້ນີ້ ຄລິບນີ້ມັນຈະຈົບພຽງແຕ່ເທົ່ານີ້ເດີ. ຖ້າໃຜມັກຄລິບນີ້ກໍຢ່າລືມໄລ ແຊ ກົດ Subscribe ໃຫ້ພວກເຮົາແດ່ ພ້ອມທັງຄອມເມັນຫົວຂໍ້ທີ່ທ່ານຢາກຟັງເດີ. ສຳລັບມື້ນີ້ຂໍກ່າວຄຳວ່າ ບາຍບາຍ.